ຕອນນີ້ກໍກຳລັງຂີ່ລົດໄປ ໄປໄຫວ້ພະພຸດທະເມດຕາຢູ່ຕົ້ນໂພເນາະ ພຸດທະຄະຍາ ປະເທດອິນເດຍເນາະ. ອັນນີ້ກຳລັງຂີ່ສາມລໍ້ໄປເນາະ ໄປສີ່ອົງ ສາມລໍ້ໄປສີ່ອົງ. ເອົາມືລົງນີ້ ອັນນີ້ກໍມີຄູບາເພິ່ນເນາະ ອັນນີ້ນະ ເພິ່ນໄປໄຫວ້ພະຄືກັນ. ເຂົ້າໃນບ້ານສຸດແລ້ວກໍຂີ່ລົດອັນນີ້ແຫຼະ ໃຫ້ຊິໄປຈ້າງ ອັນນີ້ຫຼາຍເນາະ. ເອີ ໄຟຟ້າ. ໂອ້ ດີເນາະ ດີ ຢູ່ວຽດກໍເປັນແບບນີ້ແຫຼະ. ອັນນີ້ອອກວັດລາວວຽງຈັນມາແລ້ວ ຈາກວັດລາວ ວັດລາວກຳປະມາ. ອຸດົມສົມບູນຂະໜາດເຕັມເຂົາ ດິນເຂົາເປັນດິນທີ່ວ່າຊຸ່ມງາມໄດ໋ ເຫັນບໍ່? ເອົາເນາະ ເອົາເບິດ ໂອ້ຍ ລົດເມຕັນແລ້ວ. ສ່ວນຫຼາຍຈະເປັນຮ້ານຄ້າເນາະ ຮ້ານຄ້າເປັນຮ້ານເຄື່ອງ ກໍແມ່ນບໍ່ໄດ້ມີໃຜເນາະ. ໂອ້ ຄົບຫຼາຍຮ້ານຄ້າເຄື່ອງ. ໄປກ່ອນນະວ່າພຸດທະຄະຍາມັນເປັນຈັ່ງໃດ ວ່າບໍ່ແມ່ນຊື່ເຄື່ອງເດີ ຂໍໂທດ. ຫົກວັນເລີຍໃດ ເປັນຫົກວັນເລີຍ ຄົນຫຼາຍຫົກວັນເລີຍໃດ. ໂດຍ ບໍ່ເທົ່າໄປນີ້ຫົກວັນຕະຫຼອດປີເລີຍໃດ. ມີແຕ່ຍາມຮ້ອນຄົນບໍ່ຫຼາຍ. ກໍເລີຍໃຫ້ເຈົ້າພັດທະລຸງຄົນທີ່ຈະມາຖ່າຍ. ອັນນັ້ນເປັນໂຮງແຮມທີ່ເນາະ ວັດໃສ່ໂຮງແຮມ ເອີ ໂຮງແຮມເລີຍ. ໂອ້ ວິທະຍາສາດເລີຍ. ນີ້ຄືກຳລັງ ກໍຄືວັດ ອັນນີ້ວັດໄທເນາະ ອັນນີ້ມີວັດໄທພຸດທະສາວິກາເນາະ ອັນນີ້ຄືວັດໄທເນາະ ວັດໄທ. ຄືສຳນັກງານນາຍົກ ເຂົາກໍອອກອາກາດ ແມ່ນບໍ່? ແມ່ນວັດໄທບໍ່? ບໍ່ແມ່ນ ສຳນັກງານ. ຢູ່ອິນເດຍເຂົາກໍຈະບີບແກເນາະ ບີບແກໄປຕະຫຼອດ ບໍ່ວ່າຈະຂີ່ລົດໃຫຍ່ ຫຼືວ່າລົດຈັກ. ອັນນີ້ຄືສະຖານປະຕິບັດທຳເນາະ ຂອງໄທເນາະ. ໃຜຊິໄປໃຫ້ເຂົາຫຼາຍເງິນ ມັນວ່າ 100 ລູປີ ເຂົາຊິໄດ້ລັດທັນເລດວ່າຊັ້ນ. ຈ້າວັນກ່ອນ ເອົາວັດທັນເລດ ໄປໃຫ້ວັດທັນເລດ. ວັດອິນເຕີນີ້ ວັດອິນເຕີນະ ວັດຕົວສຸກວ່ານະ ໄປວັດລາວອິນເຕີນະ ໄປທາງນັ້ນ. ໂດຍ ມັນຈະໃກ້ກວ່າວັດລາວເຮົາທີ່ໃກ້ຫຼາຍ ໃກ້ໆເຕີບ. ຖ້າເວລາບີບແກແບບນີ້ ສະແດງວ່າມີປັນຫາແລ້ວ. ອັນນີ້ກໍບີບແກເລີຍ. ອັນນີ້ມັນການທັກທາຍແລ້ວເນາະ ຄືວ່າ ທີ່ຈິງນະ ຖ້າວ່າເຂົາເຈົ້າມີ ເຂົາເອີ້ນວ່າຮູ້ຈັກທຳມາຫາກິນເນາະ ວ່າຄົນຕ່າງຊາດເຂົາເຈົ້າມາແລ້ວສົນໃຈແບບໃດຫັ້ນນະ ເອົາຈຸດນັ້ນມາຂາຍຫັ້ນນະ ໜ້າຈະໂອເຄກວ່າ ໜ້າຈະພັດທະນາໄວໄດ໋ ເພາະວ່າແຖວນີ້ມັນຄົນມັນມາຫຼາຍຢູ່ແລ້ວເນາະ ແຂກຫັ້ນນະ. ແມ່ນບໍ່ຂາດສາຍ. ຄົນຢູ່ນີ້ແຫຼະຕະຫຼອດນະ. ເຫັນບໍ່ ເຄີຍເຂົ້າເຫັນບໍ່ ຄົນຫຼາຍຫັ້ນນະ ຍ່າງບໍ່ໄດ້ຫັ້ນນະ. ມັນມີບ່ອນຫຼິ້ນຈັກບ່ອນດຽວນີ້ ບ່ອນດຽວຫວາ? ໂອ້ ຫຼາຍບ່ອນໃດ໋. ວ່າ ໂອ້ ມັນກໍຫຼາຍບ່ອນ. ອັນນີ້ກໍຄື ອັນນີ້ກໍຄືຮ້ານຂາຍເຄື່ອງເນາະ ຮ້ານຂາຍເຄື່ອງຢູ່ອິນເດຍ ແລ້ວກໍຫຼາຍແຄມທາງເນາະ. ມີຮ້ານຂາຍອາຫານ ແລ້ວກະເສື້ອຜ້າຫຼາຍຢ່າງເນາະ. ອັນນີ້ຄືວັດໄທເນາະ ພຸດໄທ ວັດໄທພຸດທະຄະຍາເນາະ. ໂອ້ ໃຫຍ່ມະຫາສານວັດໄທ. ໂດຍ ອັນນີ້ວັດ ອັນນີ້ ມີຮ້ານຂາຍເຄື່ອງຫຼາຍເນາະ ເຕັມແຄມທາງ ເມືອງພຸດທະຄະຍາ ຮ້ານຂາຍເຄື່ອງ. ການຂາຍຄວາມຮູ້ທີ່ພະສຳມາສຳພຸດທະເຈົ້າຕັດສະຮູ້ ກຳລັງກ່ຽວກັບການຂໍເຊື່ອຂອງພະສຳມາສຳພຸດທະເຈົ້າ ໃນປະເທດອິນເດຍເດີ. ຮ້ານຂາຍເຄື່ອງເຕັມປາກທາງ ທາງເຂົ້າບ່ອນພຸດທະຄະຍານີ້ນະ ບ່ອນພະພຸດທະເຈົ້າຕັດສະຮູ້ນີ້ນະ. ບໍ່ໄດ້ໄກເດ້ ບໍ່ໄດ້ໄກເດ້ ຖ້າເບິ່ງຄືໄກເດ້. ແມ່ນແຫຼະ ໂອ້ ໄກເຕີບ ເປັນແບບນີ້ເດ້ທຸກວັນນະ ເປັນແບບນີ້ທຸກວັນນະ. ອັນນີ້ມັນຕົວເມືອງເຂົາບໍ່ນີ້? ບໍ່ໄດ້ຕົວເມືອງເຂົາ. ພະສີດານີ້ມັນງໍກຽນຫັ້ນນະ. ນີ້ໃຫ້ເຄື່ອງນຳມາຫຼອກກໍໄດ້. ຮອດແລ້ວ ແມ່ນລະຫວາ?